ສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ໄດ້ມອບອຸປະກອນການຮຽນ ແລະ ອຸປະກອນກິລາ ໃຫ້ນ້ອງນັກຮຽນໂຮງຮຽນປະຖົມສົມບູນສາທິດ. ໃນມື້ວານນີ້ 17 ມີນາ 2026, ສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ໄດ້ມອບອຸປະກອນການຮຽນ ແລະ ອຸປະກອນກິລາ ໃຫ້ນ້ອງນັກຮຽນໂຮງຮຽນປະຖົມສົມບູນສາທິດ. ໂດຍການກ່າວມອບຂອງທ່ານ ໂນ ມັນໂຮ ປະທານຄະນະການນຳສະມາຄົມພັດທະນາຊົນນະບົດເກົາຫຼີ, ມີທ່ານ ຄຳເຟືອງ ລໍວັນໄຊ ຫົວໜ້າຄະນະວິຊາຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ພ້ອມຄູອາຈານເຂົ້າຮ່ວມ. ການມອບອຸປະກອນການຮຽນ ແລະ ອຸປະກອນກິລາ ໃຫ້ນ້ອງນັກຮຽນໂຮງຮຽນປະຖົມສົມບູນສາທິດຄັ້ງນີ້ ເປັນກິດຈະກຳໜຶ່ງທີ່ພິເສດໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະມາຄົມຜູ້ນຳຊົນນະບົດເກົາຫຼີ. ປະກອບມີໂຮງແຫຼມ ສ ແລະ ສດຳ ຈຳນວນ 150 ຊຸດ, ເຄື່ອງແບບກິລາ 90 ຊຸດ, ບານເຕະ, ບານສົ່ງຢ່າງລະ 10 ໜ່ວຍ ແລະ ໄມ້ຕີດອກປີກໄກ່ 10 ຊຸດ, ພ້ອມດ້ວຍດອກ ແລະ ຕາໜ່າງ. ອຸປະກອນດັ່ງກ່າວແມ່ນໄດ້ມາຈາກຕົວແທນຊາວກະສິກອນເກົາຫຼີ ຈາກສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ເຊິ່ງລ້ວນແຕ່ເປັນຊາວກະສິກອນອາວຸໂສທີ່ປະສົບກັບຄວາມທຸກຍາກໃນໄວເດັກ. ໃນພິທີ, ປະທານສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ທ່ານ ໂນ ມັນໂຮ ໄດ້ກ່າວວ່າ, ເຖິງແມ່ນວ່າສິ່ງຂອງເຫຼົ່ານີ້ອາດຈະມີຈຳນວນໜ້ອຍ, ແຕ່ຂ້າພະເຈົ້າຫວັງວ່ານັກຮຽນຂອງໂຮງຮຽນປະຖົມສົມບູນສາທິດ ຈະນຳໃຊ້ເຂົ້າໃນການຮຽນຢ່າງຕັ້ງໜ້າ ແລະ ມີສ່ວນຮ່ວມໃນກິດຈະກຳອອກກຳລັງກາຍ ເພື່ອໃຫ້ນັກຮຽນມີສຸຂະພາບທີ່ດີ, ເຕີບໃຫຍ່ເຂັ້ມແຂງ ແລະ ກາຍເປັນຄົນຮຸ່ນໃໝ່ທີ່ເຂັ້ມແຂງສຳລັບລາວ. ໃນໂອກາດນີ້, ຮອງຜູ້ອຳນວຍການໂຮງຮຽນປະຖົມສົມບູນສາທິດ ກໍໄດ້ສະແດງຄວາມຂອບໃຈຕໍ່ຊາວກະສິກອນເກົາຫຼີ ທີ່ໄດ້ສະໜອງອຸປະກອນການຮຽນໃຫ້ແກ່ນັກຮຽນ ແລະ ຂອບໃຈຕໍ່ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ທີ່ໄດ້ບໍລິຈາກອຸປະກອນກິລາ ແລະ ຈັດກິດຈະກຳໃນຄັ້ງນີ້. ການມອບຮັບຄັ້ງນີ້ຈະເປັນຂອງຂວັນທີ່ດີເລີດ ແລະ ເປັນຄວາມຊົງຈຳທີ່ສວຍງາມສຳລັບເດັກນ້ອຍນັກຮຽນໂຮງຮຽນປະຖົມສົມບູນສາທິດຕະຫຼອດໄປ.